ຖ້າເຈົ້າຢາກສຳເລັດໃນທຸລະກິດເຄືອຂ່າຍ, ນີ້ຄືສິ່ງໜຶ່ງທີ່ເຈົ້າຕ້ອງເຮັດ, ນັ້ນກໍຄືພາຕົວເອງເຂົ້າໄປສູ່ງານພັດທະນາ. ຫຼາຍໆຄົນພະຍາຍາມທີ່ຈະລົງມືເພື່ອທີ່ຈະໃຫ້ຕົວເອງປະສົບຜົນສຳເລັດ, ລົງມືເຮັດທຸກຢ່າງ, ລົງມືເຮັດວຽກ, ລົງມືຊວນຄົນ, ລົງມືຂາຍສິນຄ້າ, ແຕ່ຜົນຮັບທີ່ໄດ້ກໍຄື ຜົນຮັບມັນໄດ້ນ້ອຍ, ໂບນັດມັນໄດ້ນ້ອຍ, ຄວາມສຳເລັດມັນຍັງໄກ, ເຮັດໃຫ້ເຮົາຂາດໃນເລື່ອງຂອງແຮງບັນດານໃຈ. ຍິ່ງເຮັດກໍຍິ່ງບໍ່ເຕີບໂຕ, ຍິ່ງເຮັດອົງກອນຍິ່ງນ້ອຍລົງ ແລະ ເຮັດໃຫ້ຕົວເອງຂາດໄຟ, ໃນທີ່ສຸດກໍຈາກໄປຈາກທຸລະກິດນີ້. ສິ່ງໜຶ່ງທີ່ສຳຄັນໃນການເຮັດທຸລະກິດເຄືອຂ່າຍ ນັ້ນກໍຄືກຳລັງໃຈ. ກຳລັງໃຈນີ້ສຳຄັນ. ສະນັ້ນ ເຮົານີ້ຕ້ອງນຳຕົວເອງເຂົ້າໄປຢູ່ໃນງານ, ນຳຕົວເອງເຂົ້າໄປຢູ່ໃນບັນຍາກາດຂອງຄົນທີ່ປະສົບຜົນສຳເລັດ, ຫຼໍ່ອ້ອມດ້ວຍຄົນທີ່ປະສົບຜົນສຳເລັດ, ແລ້ວເຮົາຈະຊຶມຊັບບັນຍາກາດ, ຊຶມຊັບແນວຄິດຂອງຄົນທີ່ປະສົບຜົນສຳເລັດ, ແລ້ວເຮົາຈະມີແຮງບັນດານໃຈ, ມີໄຟທີ່ຈະໄປສູ້ຕໍ່. ນັ້ນຄືສິ່ງທີ່ສຳຄັນ. ຂ້າພະເຈົ້າຂໍແນະນຳເລີຍ ຄອร์ສສຳມະນາ ຊື່ວ່າ TTT Train the Trainer ເປັນຄອร์ສ TTT ທີ່ພັດທະນາສັກກະຍະພາບຂອງເຮົາກ້າວສູ່ການເປັນຜູ້ນຳ. ເຊິ່ງວ່າຄອร์ສໂຕນີ້ເຕັມໄປດ້ວຍຄົນທີ່ປະສົບຜົນສຳເລັດ, ເຕັມໄປດ້ວຍຄົນທີ່ເປັນມະນຸດເງິນລ້ານເງິນແສນ, ຄົນທີ່ປະສົບຜົນສຳເລັດຈາກສູນສູ່ຫຼັກລ້ານບາດ. ເຂົາປະສົບຜົນສຳເລັດໄດ້ແນວໃດ? ເຂົາຈະມາແບ່ງປັນໃນງານໂຕນີ້ ແລະ ເຄັດລັບສູ່ຄວາມສຳເລັດຕ່າງໆ ເຈົ້າຈະຮູ້ໃນງານໂຕນີ້. ນັ້ນຄືສິ່ງທີ່ສຳຄັນ. ມື້ນີ້ເຮົາມາເຮັດທຸລະກິດເຄືອຂ່າຍ, ບໍ່ຕ້ອງໄປຄິດເອງ, ບໍ່ຕ້ອງໄປເອງ, ບໍ່ຕ້ອງໄປເຮັດມົ້ວໆ. ເຮົາເຮັດຕາມຄົນທີ່ປະສົບຜົນສຳເລັດ, ເດີນຕາມຄົນທີ່ປະສົບຜົນສຳເລັດ. ຖ້າເຮົາເຮັດຕາມຄົນທີ່ປະສົບຜົນສຳເລັດ, ເຮົາກໍຈະມີໂອກາດປະສົບຜົນສຳເລັດ. ຖ້າໃຜ ຫຼື ທ່ານໃດທີ່ຢາກປະສົບຜົນສຳເລັດ ຄວນໄປງານ TTT. ສະນັ້ນ ຈຳເປັນຕ້ອງໄປ ຖ້າຢາກປະສົບຜົນສຳເລັດ. ມື້ນີ້ເຮົາບໍ່ແມ່ນວ່າຢາກໄປຈຶ່ງໄປ. ເຮົານີ້ຖ້າຢາກປະສົບຜົນສຳເລັດ, ເຮົານີ້ຈຳເປັນຕ້ອງໄປ, ເພາະຄົນທີ່ຢາກປະສົບຜົນສຳເລັດຕ້ອງເຂົ້າງານ TTT ພັດທະນາຕົວເອງກ້າວໄປສູ່ຄວາມເປັນຜູ້ນຳ. ສະນັ້ນ ຄອร์ສ TTT ຄັ້ງຕໍ່ໄປຈະເປັນຄອร์ສທີ່ຄົນລາວ ຄົນໄທນີ້ໄປຫຼາຍທີ່ສຸດ, ຄອร์ສ TTT ຄັ້ງທີ 34. ຕອນນີ້ຄົນລາວສະໝັກໄປແລ້ວເກືອບ 20 ກວ່າທ່ານ. ປັດຈຸບັນນີ້ປະມານ 17 ທ່ານແລ້ວ. ເຮົາຕັ້ງເປົ້າໝາຍຢູ່ທີ່ໜຶ່ງລົດບັສ, ສະນັ້ນລົງທະບຽນເລີຍ ກ່ອນທີ່ມັນຈະເຕັມ, ເຕັມໜຶ່ງລົດບັສ ເຮົາຈະປິດທັນທີເລີຍ. ເປົ້າໝາຍຂອງເຮົາຄື 45 ທ່ານ. ສະນັ້ນ ຖ້າທ່ານເປັນຄົນໜຶ່ງທີ່ຢາກປະສົບຜົນສຳເລັດ, ຄວນໄປງານໂຕນີ້, ຢ່າພາດ. ຖ້າຢາກປະສົບຜົນສຳເລັດ, ແລ້ວພົບກັນທີ່ຄວາມສຳເລັດ. ສະບາຍດີ.